ພໍ່ແມ່ພີ່ນ້ອງ ມື້ນີ້ນ້ອງເດຍຈະມາຂໍພິສູດວ່າແມ່ນແທ້ບໍ່ເນາະ ທາງໄປນາ ພໍ່ແມ່ພີ່ນ້ອງຝັ່ງໄທປູຄອນກຣີດເນາະ ແມ່ນແທ້ບໍ່ເນາະ ພໍ່ແມ່ພີ່ນ້ອງ. ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເຂົ້າສູ່ທາງຊ່ອງນ້ອງເດຍສາວລາວຄືເກົ່າເນາະ ພໍ່ແມ່ພີ່ນ້ອງ. ມື້ນີ້ເນາະ ພໍ່ແມ່ພີ່ນ້ອງ ນ້ອງເດຍຈະຂໍພິສູດວ່າແມ່ນແທ້ບໍ່ ທີ່ພີ່ສະໃພ້ບອກວ່າ ອາເດຍ ທາງໄປນາພໍ່ແມ່ພີ່ນ້ອງຝັ່ງໄທນະ ປູຄອນກຣີດ ເຈົ້າເຄີຍເຫັນນະບໍ່ເນາະ. ຊຶ່ງນ້ອງເດຍເອງກໍຍັງບໍ່ທັນເຄີຍເຫັນວ່າແມ່ນແທ້ບໍ່ເນາະ. ມື້ນີ້ສາວລາວຂໍພິສູດໃຫ້ເຫັນກັບຕາວ່າແມ່ນແທ້ບໍ່ເນາະ ທາງໄປນາພໍ່ແມ່ພີ່ນ້ອງຝັ່ງໄທປູຄອນກຣີດເນາະ. ຊຶ່ງແຕ່ທາງທີ່ນ້ອງເດຍໄດ້ເຫັນນີ້ກະ ຕອນນີ້ກະມີທັງຄອງນ້ຳ ແລ້ວກະຄອນກຣີດເນາະ ອາດຈະແມ່ນຄວາມຈິງຄືພີ່ເອື້ອຍລາວວ່າບໍ່. ຕອນນີ້ກະເຫັນພີ່ຄົນໄທຫວ່ານແຫຢູ່ເນາະ ພໍ່ແມ່ພີ່ນ້ອງ. ໄລ່ບໍ່ ລອງຮ້ອງຖາມເຂົາເຈົ້າເນາະ ເຂົາເຈົ້າຕອບມາວ່າບໍ່ໄລ່ເນາະ ບໍ່ໄລ່ຊ້ຳ ແບບຕຶກເບັດກະບາດໄລ່ບາດບໍ່ນະ ພໍ່ແມ່ພີ່ນ້ອງ. ທາງຂ້ອນຂ້າງທີ່ຈະງາມແຮງ ພໍ່ແມ່ພີ່ນ້ອງ ແບບມີຄອງນ້ຳຢູ່ທາງຂ້າງ ແລະອີກຝັ່ງໜຶ່ງນະ ຈະເປັນທາງທີ່ດິນແດງທີ່ພໍ່ແມ່ພີ່ນ້ອງຝັ່ງໄທເກັບໄວ້ໃຫ້ລູກຫຼານໄດ້ເບິ່ງເພື່ອຍາວນານບໍ່ ພໍ່ແມ່ພີ່ນ້ອງ. ແລະອີກຝັ່ງໜຶ່ງຫັ້ນນະ ທາງກາງຈະເປັນຄອງນ້ຳທີ່ໃຫຍ່ ແລ້ວກະບໍ່ແປກໃຈເນາະ ທີ່ຄົນໄທເຂົາ FC ຝັ່ງໄທຈະເຮັດນາປີລະສາມຄັ້ງເນາະ ພໍ່ແມ່ພີ່ນ້ອງ. ເນື່ອງຈາກວ່າຕາມທີ່ນ້ອງເດຍໄດ້ຖາມພີ່ຄົນໄທ ພີ່ຄົນໄທບອກວ່ານ້ຳຈະມີຕະຫຼອດປີເນາະ. ນີ້ຝັ່ງນີ້ກໍຈະເປັນຄອງນ້ຳອີກເຊັ່ນກັນເນາະ. ຊຶ່ງນ້ອງເດຍຕອນນີ້ກຳລັງມາແຕ່ຕະຫຼາດເນາະ ພີ່ສະໃພ້ໄປຊື້ຂອງຝາກ. ນີ້ຕອນນີ້ນ້ອງເດຍໄດ້ມາເຫັນແລ້ວ ພໍ່ແມ່ພີ່ນ້ອງ ໄດ້ມາເຫັນແລ້ວ ສວຍງາມແຮງ ພໍ່ແມ່ພີ່ນ້ອງ ຄອນກຣີດທາງໄປນາຄົນໄທ ແລ້ວກໍມີປ້າຍຕິດອີກວ່າ ສ້ອມມໍເຕີໄຊ ເຄື່ອງຕັດໄມ້ ຕັດຫຍ້າທຸກຊະນິດ ແລ້ວກໍມີຈັກສະຕິງ ແລ້ວກໍມີອີ່ສັງ ໂຕນີ້ຈັກ ໂອ້ ຈັກຕັດຫຍ້າ ແລ້ວກໍອັນນີ້ລົດຈັກ ແລ້ວກໍມີທໍ່ສີດບໍ່ ເຂົາເອີ້ນທໍ່ ອັນນີ້ນ້ຳບໍ່ ພໍ່ແມ່ພີ່ນ້ອງ. ໂອ້ ໄດ້ມາເຫັນກັບຕາແລ້ວ ພໍ່ແມ່ພີ່ນ້ອງ ໄດ້ມາເຫັນກັບຕາແລ້ວ ປາດ ສຸດຍອດແຮງ. ປະ ຕອນນີ້ໄປພິສູດກັນເລີຍ. ເຂົ້າກໍງາມແຮງເນາະ ພໍ່ແມ່ພີ່ນ້ອງ. ນີ້ຄອນກຣີດ ປາດ ນີ້ກໍຊິເປັນເຂົ້າເນາະ ງາມແຮງ ພໍ່ແມ່ພີ່ນ້ອງ. ຄອນກຣີດນີ້ເຂົາເຈົ້າ FC ຝັ່ງໄທເອົາຂີ້ດິນມາຕື່ມໃສ່ນັ້ນນະ ທີ່ຈິງອັນນັ້ນນະ ເອົາ ຊິກັດເບິ່ງກ່ອນ ຈັກໜ້ອຍຊິກັດ ລອງກັດເບິ່ງ. ໂອ້ຍ ບໍ່ກ້າເນາະ ຢ້ານແຂ້ວຫັກ. ປາດ ຄວາມໜານີ້ ພໍ່ແມ່ພີ່ນ້ອງ ວ່າໜາຫຼາຍ ເຊັນເລີຍທີດຽວນະ ຄວາມໜານີ້ ງາມອີ່ຫຼີ ແບບຂາວອະລັງການງາມແຮງຫັ້ນນະ ພໍ່ແມ່ພີ່ນ້ອງ. ນີ້ມາເບິ່ງເຂົ້າຄົນໄທເນາະ ພໍ່ແມ່ພີ່ນ້ອງ. ເຂົ້ານີ້ກໍຄ່ອນຂ້າງທີ່ສວຍງົດງາມ ກຳລັງຖອກ ແຕ່ອັນນີ້ວ່າເລີ່ມກຳລັງຖອກຍັງໄດ້ສ່ຳນີ້ເນາະ. ບອກໄດ້ເລີຍວ່າ FC ຝັ່ງໄທຫວ່ານ ແຕ່ນ້ອງເດຍຄິດວ່າຄືລ້ຳເອົານີ້ ພໍ່ແມ່ພີ່ນ້ອງ ຄວາມງາມຫັ້ນນະ. ຖ້າຢູ່ນານ້ອງເດຍເນາະ ຈະຫວ່ານນີ້ຈະບໍ່ໄດ້ກ່ຽວເລີຍ ແຕ່ສຳລັບນາຄົນໄທ ງາມແບບລ້ຳເລີຍ. ພໍ່ແມ່ພີ່ນ້ອງ ປາດ ດີເດ້ ກຳລັງອອກ. ຄັນຢູ່ບ້ານນ້ອງເດຍ ເຂົາເຈົ້າກໍເອີ້ນກຳລັງຕາກຫຼອກເນາະ ພໍ່ແມ່ພີ່ນ້ອງ. ແຕ່ວ່າສຳລັບຢູ່ຝັ່ງໄທ ບໍ່ຮູ້ວ່າ FC ຝັ່ງໄທເອີ້ນວ່າແບບດຽວກັນກັບນ້ອງເດຍບໍ່ ວ່າກຳລັງຕາກຫຼອກເນາະ. ປາດ ກວ້າງໃຫຍ່ໄຮ່ດຽວແລ້ວນີ້ ພໍ່ແມ່ພີ່ນ້ອງ. ປາດ ສຸດຍອດເລີຍຈິງໆ. ງາມແຮງ ພໍ່ແມ່ພີ່ນ້ອງ ອະລັງການແຮງ. ມາທາງນີ້ກໍເປັນຄອນກຣີດອີກ. ນີ້ກໍເປັນ ໝ່ອງດຽວນີ້ຈະເປັນເສັ້ນທາງສາມສີ່ແຍກ. ປາດ ເຊື່ອແລ້ວ ເຊື່ອແລ້ວ ພໍ່ແມ່ພີ່ນ້ອງ ເຊື່ອແລ້ວວ່າທາງໄປນາພໍ່ແມ່ພີ່ນ້ອງຝັ່ງໄທປູຄອນກຣີດ ແຖມຍັງມີຄອງນ້ຳຢູ່ທາງຂ້າງອີກ. ປາດ ຕາຍ ສຸດຍອດເລີຍ. ເຂົ້າກໍງາມ. ນີ້ມາໝ່ອງນີ້ແຮງເປັນກໍບັກໃຫຍ່ບັກໃຫຍ່. ເບິ່ງຮວງພຸ້ນ ພໍ່ແມ່ພີ່ນ້ອງ ຮວງງາມແຮງເນາະ. ປາດ ຖ້າພຸ້ນ ເບິ່ງຄືແບບບໍ່ແມ່ນທີ່ແບບຫວ່ານນະ ພໍ່ແມ່ພີ່ນ້ອງ ເພາະວ່າເນື່ອງຈາກວ່າເປັນກໍເປັນກໍຂອງໃຜຂອງມັນ. ຍອມໃຈຄົນໄທເລີຍ. ຕາຍ ງາມແຮງອີ່ຫຼີ ພໍ່ແມ່ພີ່ນ້ອງ. ແທບບໍ່ຢາກເຊື່ອໄດ້ວ່າຄົນໄທຫັ້ນນະຫວ່ານເອົາເນາະ ເພາະວ່າສິ່ງທີ່ເຮົາເຫັນນະ ມັນບໍ່ແມ່ນຄືຫວ່ານເລີຍ ມັນຄ້າຍໆຄືລ້ຳ ຫຼືວ່າ FC ຝັ່ງໄທຫັ້ນນະ ໃຊ້ລົດຢອດເອົາບໍ່ແບບນີ້ ພໍ່ແມ່ພີ່ນ້ອງ. ຖ້າ FC ທ່ານໃດຮູ້ກໍສາມາດເມັ້ນບອກນ້ອງເດຍແດ່ເດີ ເນື່ອງຈາກວ່າເຮົາບໍ່ຮູ້ຈິງໆເນາະ ແຕ່ວ່າເຂົ້ານະງາມແບບລ້ຳເອົາເລີຍ ພໍ່ແມ່ພີ່ນ້ອງ. ປ້າ ທາງໜ້າພຸ້ນກໍເປັນເຂົ້າອີກເນາະ. ຍອມຮັບເລີຍວ່ານີ້ຄືທາງໄປນາຄົນໄທປູຄອນກຣີດຈິງໆເນາະ. ປາດ ນ້ອງເດຍປຶ້ມໃຈແຮງ ພໍ່ແມ່ພີ່ນ້ອງ ແລະມາເຫັນກັບຕາແລ້ວ ອູ້ຍ ເຊື່ອເລີຍ ບາດນີ້ເຊື່ອແລ້ວຈິງໆເນາະ ວ່າທາງໄປນາ ພໍ່ແມ່ພີ່ນ້ອງຝັ່ງໄທ ປູຄອນກຣີດຈິງໆເນາະ. ແລ້ວກະເສັ້ນທາງໃຫຍ່ຕອນນີ້ກະຊິພາພໍ່ແມ່ພີ່ນ້ອງຂີ່ລົດເລາະເບິ່ງເນາະ ວ່າທາງນີ້ຈະຍາວໄປຮອດໃສເນາະ ພໍ່ແມ່ພີ່ນ້ອງ. ແລ້ວທາງໄປນີ້ຈະປູຄອນກຣີດຕະຫຼອດຈົນສຸດເລີຍບໍ່ ແລ້ວຈະມີເຂົ້າຕະຫຼອດສາຍບໍ່ເນາະ. ຕອນນີ້ນ້ອງເດຍກໍຈະພາພໍ່ແມ່ພີ່ນ້ອງໄປຮັບຊົມກັນເລີຍ. ແລ້ວສິ່ງທີ່ນ້ອງເດຍຢາກຖາມ FC ກໍຄືເນາະ ນ້ອງເດຍແປກໃຈເປັນຫຍັງເຂົ້າກຳລັງກ່ຽວແລ້ວກໍມີ ກຳລັງຫວ່ານກໍມີ ກຳລັງອອກຂຽວໆກໍມີ. ເຂົາເຈົ້າເຮັດນານີ້ປີໜຶ່ງມັນຖືກຈັກເທື່ອ ພໍ່ແມ່ພີ່ນ້ອງ? ນ້ອງເດຍຄິດວ່າໜ້າຈະຫຼາຍເທື່ອ. ນີ້ມາຮອດໝ່ອງນີ້ ອູ້ ຄວາມຍາວຂອງໄຮ່ນາ ພໍ່ແມ່ພີ່ນ້ອງຝັ່ງໄທ ຄັນນ້ອງເດຍລຳກໍຄືເປັນເດືອນ ແຕ່ສຳລັບ FC ຝັ່ງໄທລຳມື້ດຽວ ໃນໝ່ອງນີ້ ອູ້ ແບບໜອງເນາະ ພໍ່ແມ່ພີ່ນ້ອງ ແບບໜອງ ກໍເປັນກໍບັກໃຫຍ່ ບັກໃຫຍ່ ບັກໃຫຍ່ ມີແຕ່ງາມໆ. ປາດ ທາງກາງອະ FC ຈະບໍ່ໄດ້ລຳບໍ່ ເຮົາກໍບໍ່ແນ່ໃຈເນາະ ແຕ່ຂ້ອນຂ້າງງາມອະດີ ໄຮ່ນາໄຮ່ນີ້ ພໍ່ແມ່ພີ່ນ້ອງ ແບບຍາວ ແບບເຂົ້າຫັ້ນນະ ພຽງກັນຈົນສຸດເລີຍ. ປາດ ງາມແຮງ ງາມອະດີອະດໍ. ໂອ້ຍ ນ້ອງເດຍນີ້ຢາກໄດ້ສູດຈາກພໍ່ແມ່ພີ່ນ້ອງຝັ່ງໄທເດ້ເນາະ. ນີ້ມາເປັນໄຮ່ນີ້ກໍເຂົ້າອີກເນາະ ແລ້ວກໍເສັ້ນທາງກໍປູຄອນກຣີດອີກ. ອູ້ຍ ຖ້າແບບນີ້ມັນກໍຄັກຕິ ພໍ່ແມ່ພີ່ນ້ອງເອີຍ. ຕອນນີ້ກໍໃຫ້ພີ່ເອື້ອຍລາວຖືກ້ອງໄປເລື້ອຍໆເນາະ ແຕ່ວ່າມືກ້ອງບໍ່ຮູ້ວ່າຈະດີບໍ່ດີເນາະ ເນື່ອງຈາກວ່າລາວກໍບໍ່ເຄີຍຖືກ້ອງໃຫ້ໃຜມາກ່ອນເນາະ. ປາດ ມາຮອດໝ່ອງນີ້ ແຮງເທິງທົ່ງນາ ເທິງແບບເຂົ້າ ພໍ່ແມ່ພີ່ນ້ອງ ແບບວ່າເຂົ້າອະລັງການເລີຍຫັ້ນນະ ພໍ່ແມ່ພີ່ນ້ອງ. ແບບມີທັງໄຮ່ນາ ມີທັງເຂົ້າ ແລ້ວກໍມີທັງຕົ້ນໝາກມ່ວງເລີຍຫັ້ນນະ. ປາດ ສຸດຍອດອະດີເນາະ. ອູກ ພໍ່ແມ່ພີ່ນ້ອງ ອູກ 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 ແບບເກັບອາການຄວາມຕື່ນເຕັ້ນໄວ້ບໍ່ໄຫວອະດີ. ແລ້ວກໍມີຕົ້ນໄມ້ ບໍ່ຮູ້ວ່າຕົ້ນອີ່ຫຍັງ ແລ້ວກໍມີກົກກ້ວຍອີກ. ທຳມະຊາດຂ້ອນຂ້າງດີ. ມາຂ້າງນີ້ກໍເປັນໄຮ່ນາທີ່ເຂົາເຈົ້າໂປ້ມນ້ຳແຊ່ໄວ້ອີກ ພໍ່ແມ່ພີ່ນ້ອງ. ຕາຍ ແລ້ວກໍເປັນຄອງນ້ຳ. ນີ້ແຫຼະເຫດຜົນທີ່ນ້ອງເດຍແປກໃຈເນາະ ພໍ່ແມ່ພີ່ນ້ອງ. ນ້ຳນີ້ນະ ມັນແບບບໍ່ບົກຈັກເທື່ອບໍ່ ຫຼືວ່າມີມາເລີຍຕະຫຼອດ ແບບມໍຊິບົກກໍມີມາເລີຍ ມໍຊິບົກກໍມີມາເລີຍ ຈັ່ງຊີ້ບໍ່. ເພາະວ່າຄອງຫັ້ນນະ ນ້ອງເດຍຄິດວ່າຄອງນັ້ນໜ້າຈະບໍ່ເລິກປານໃດ ແຕ່ເປັນຫຍັງນ້ຳຄືມີຕະຫຼອດ. ນີ້ມາຝັ່ງນີ້ເນາະ ພໍ່ແມ່ພີ່ນ້ອງ ເຂົາເຈົ້າຫວ່ານແລ້ວ ເຂົາເຈົ້າຫວ່ານເຂົ້າແລ້ວເນາະ. ຕອນນີ້ກຳລັງເລີ່ມຂຽວຂຶ້ນ. ອູ້ ເບິ່ງໄຮ່ນາພຸ້ນ ຂ້ອນຂ້າງສຸດແສງຫູແສງຕາເລີຍ ພໍ່ແມ່ພີ່ນ້ອງ. ປາດ ຈະມາໄຮ່ໃຫຍ່ໄຮ່ຍາວຈັກກ່ອນເລີຍເດ້. ອູ້ຍ ສາວລາວນີ້ຍອມແພ້ແລ້ວເດີ ພໍ່ແມ່ພີ່ນ້ອງ ຍອມແພ້ພໍ່ແມ່ພີ່ນ້ອງຝັ່ງໄທເຮັດນາ 10 ໄຮ່ກ່ຽວບໍ່ພໍ 2 ຊົ່ວໂມງ. ປາດ ເບິ່ງພຸ້ນ ດຽວຈົນສຸດແສງຕາ ຍັງບໍ່ທັນສຸດໄຮ່ນາ. ແຕ່ສຳລັບຄົນໄທເຮັດນາຄົນດຽວກໍໄດ້. ປາດ ນ້ອງເດຍເຊື່ອແລ້ວບັດນີ້. ຕອນນີ້ກະມາຮອດອີກຝັ່ງໜຶ່ງເນາະ ພໍ່ແມ່ພີ່ນ້ອງ. ປາດ ປາກແຫບ ຂໍອະນຸຍາດນຳ ພໍ່ແມ່ພີ່ນ້ອງ ແບບສະອອນຫັ້ນນະ ເກັບຄວາມຕື່ນເຕັ້ນ ແລະ ເກັບຄວາມສະອອນບໍ່ໄຫວ ແລ້ວກໍເກັບຄວາມຕື່ນເຕັ້ນໄວ້ບໍ່ຢູ່ຈິງໆ ພໍ່ແມ່ພີ່ນ້ອງ. ອູ້ ນີ້ເດ້ ເຂົາເຈົ້າກຳລັງຫວ່ານເຂົ້າ ກຳລັງຂຽວ. ນ້ອງເດຍຮູ້ສຶກວ່າ ພໍ່ແມ່ພີ່ນ້ອງຝັ່ງໄທນະ ເວລາຫວ່ານຫັ້ນນະ ຈະບໍ່ຄ່ອຍໃຫ້ມີນ້ຳເນາະ ພໍ່ແມ່ພີ່ນ້ອງ. ນີ້ ເຂົາເຈົ້າຢ້ຳດິນໄວ້ເນາະ ພໍ່ແມ່ພີ່ນ້ອງ. ແລ້ວກໍຈະບໍ່ ແບບເວລາຫວ່ານຈະບໍ່ໃຫ້ມີນ້ຳພໍມີເດີ ແຕ່ເວລາພໍເຂົ້າຂຽວຂຶ້ນໜ້ອຍໜຶ່ງ ຈະໂປ້ມນ້ຳໃສ່ແບບຫຼາຍເດີຫັ້ນນະ ພໍ່ແມ່ພີ່ນ້ອງ. ແບບເປັນແບບໃດ ແບບບອກນ້ອງເດຍແດ່ເດີວ່າວິທີນີ້ຂໍ້ດີຕໍ່ບໍ່ໃຫ້ຫຍ້າເກີດບໍ່ພຸ້ນ. ປາດ ຢູ່ໄທນີ້ບອກເລີຍເດີວ່າ ມີໄຮ່ນາໄຮ່ດຽວລວຍເນາະ ພໍ່ແມ່ພີ່ນ້ອງ. ຈັ່ງໃດຈັ່ງວ່າລວຍ ກໍເພາະວ່າ ອູ້ ໄຮ່ນາໄຮ່ດຽວນີ້ທຳເງິນໃຫ້ ໄຮ່ນາໄຮ່ດຽວຂອງພໍ່ແມ່ພີ່ນ້ອງຝັ່ງໄທ ໄດ້ເຂົ້າປີລະ 12 ຕົນເນາະ. ຕອນນີ້ພີ່ເອື້ອຍກະດິນໂທລະສັບຖ້າເຮົາເນາະ ພໍ່ແມ່ພີ່ນ້ອງ. ເພິ່ນກະຢ້ານແດ່ ເພາະວ່າບໍ່ຢາກໃຫ້ຈອດລົດແຄມທາງ ເພິ່ນວ່າຄັນຈອດແຄມທາງຢ້ານເຂົາເຈົ້າມາໄລ່ ເພາະວ່າເຂົາເຈົ້າບໍ່ຢາກໃຫ້ຈອດແຄມທາງ. ເບິ່ງພໍ່ແມ່ພີ່ນ້ອງ ອູ້ ໄຮ່ນາໄຮ່ດຽວກຸ້ມກິນ ໄຮ່ດຽວລວຍເລີຍເນາະ ພໍ່ແມ່ພີ່ນ້ອງ. ບາດນ້ອງເດຍເຮັດນາ ເມື່ອຍເປັນເມື່ອຍເນາະ ພໍ່ແມ່ພີ່ນ້ອງ. ກໍຄືວ່າແຫຼະ ວິທີການຂອງພໍ່ແມ່ພີ່ນ້ອງຝັ່ງໄທຫັ້ນນະດີ ແລ້ວກໍວິທີການຂອງນ້ອງເດຍເນາະ ກໍຕາມພາສາເດັກນ້ອຍ ແລະ ຕາມພາສາແມ່ເຮົາພາເຮັດເນາະ. ຕອນນີ້ກໍຊິພາພໍ່ແມ່ພີ່ນ້ອງໄປ ນີ້ ມີທັງເຂົ້າສຸກ ເຂົ້າກຳລັງຖອກ ພໍ່ແມ່ພີ່ນ້ອງ. ນີ້ເຂົ້ານີ້ເລີ່ມສຸກ ຊິສຸກແລ້ວນີ້ ແຕ່ເຂົາເຈົ້າລ້ອມຮົ້ວໄວ້ເນາະ ເພື່ອບໍ່ໃຫ້ສັດເຂົ້າໄປເນາະ ກໍແບບຄວາມປ້ອງກັນຈັ່ງຊີ້ກໍດີໄດ໋ ພໍ່ແມ່ພີ່ນ້ອງ. ນ້ອງເດຍເອງກໍຍັງຢາກໄດ້ຮົ້ວແບບນີ້ເນາະ ແຕ່ວ່າຄືຊິບໍ່ມີບຸນວາສະໜາ. ນີ້ພໍ່ແມ່ພີ່ນ້ອງ ມີທັງເຂົ້າສຸກ ເຂົ້າບໍ່ສຸກ ແລ້ວກໍກຳລັງຫວ່ານເນາະ. ອູ້ ຈັກເຮັດ FC ຝັ່ງໄທ ຈັກເຮັດແບບໃດ ວິທີການຫັ້ນນະ ແນະນຳນ້ອງເດຍແດ່ເດີ ເພາະວ່າຢາກຮູ້ຈິງໆ. ອູ້ ທາງຂ້າງໄຮ່ນາຫັ້ນນະ ໃນຄະນານະ ຄະນາ FC ນະ ຄວາມຄະນາໃຫຍ່ແຮງນະ ພໍ່ແມ່ພີ່ນ້ອງ. ອູ້ ນີ້ເດ້ ໂດດໆໆໆ ເຫັນແລ້ວ ແລ່ນໂດດໂປ້ມນ້ຳ ໂດດໂປ້ມນ້ຳ. ອູ້ ໜຸກຫຼາຍແທ້ ໜຸກຫຼາຍແທ້ ໜຸກຫຼາຍແທ້. ປາດ ພໍ່ແມ່ພີ່ນ້ອງ ມີເປັນ 100 200 ໂຕພຸ້ນນະນີ້. ຕາຍ ຕາຍ ພີ່ເອື້ອຍພາຂ້ອຍເຂົ້າໄປແດ່ ພີ່ເອື້ອຍພາເຂົ້າໄປແດ່. ໂອ້ຍ ພີ່ເອື້ອຍບອກວ່າ ຊິເຂົ້າໄປໄດ້ຈັ່ງໃດ ຢ້ານເຂົາຮ້າຍ ກໍມາຈອດຢູ່ເນາະ. ອູ້ ສະອອນນົກເດ້ ພໍ່ແມ່ພີ່ນ້ອງ. ຕາຍ ນົກພຸ້ນນະ ຈັກແມ່ນ FC ເອີ້ນນົກອີ່ຫຍັງເນາະ ມີແຕ່ໂຕບັກໃຫຍ່. ໂອ້ ນ້ອງເດຍນີ້ອົດໃຈບໍ່ໄຫວເນາະ ຊິຂີ່ເຂົ້າໄປເດີແດ່. ຕາຍ ເບິ່ງໄຮ່ນາພຸ້ນ ສອງໄຮ່ກໍເປັນເສດຖີຍ້ອນ ພໍ່ແມ່ພີ່ນ້ອງ. ຖ້ານ້ອງເດຍລຳສອງໄຮ່ຫັ້ນ ໄຮ່ໜຶ່ງຂອງ FC ຝັ່ງໄທຫັ້ນນະ ພໍຢາກວ່າຈົນສຸດ ຈົນສຸດນານ້ອງເດຍເຮັດເປັນເທົ່າໃດໄຮ່ເລີຍເນາະ. ປາດ ມີແຕ່ກົກກ້ວຍຫັ້ນນະ ງາມແຮງ. ອູ້ ຖ້ານ້ອງເດຍໄດ້ຢູ່ນີ້ ຊິມານັ່ງຖ່າຍຄລິບຢູ່ນີ້ເດ້ ພໍ່ແມ່ພີ່ນ້ອງ. ຣີແອັກຊັນ ນີ້ໆໆໆ ຂີ່ລົດຂາຍປະຕູ ອວຍກັບມາຄືນ ອວຍກັບມາຄືນ ເພື່ອຢາກມາຖ່າຍຄລິບນົກໃຫ້ FC ເບິ່ງ. ປາດ ງາມແຮງ ງາມອີ່ຫຼີອີ່ຫຼໍ. ບໍ່ເຄີຍເຫັນຢູ່ໃສງາມຂະໜາດນີ້ມາກ່ອນເນາະ ພໍ່ແມ່ພີ່ນ້ອງ. ອູ້ FC ຝັ່ງໄທນະ ຄາດນາໄວ້ຫັ້ນນະ ຄັກແທ້. ອູ້ ຖ້າລຳແບບນີ້ ຊ່ຳຊິອ່ອນໂລດໄດ໋ຫາ ໃຫ້ນ້ອງເດຍໄປລຳໃຫ້ເດີ ພໍ່ແມ່ພີ່ນ້ອງເອີຍ. ອູ້ ນົກພຸ້ນນະ ຕາຍ ແຕ່ນ້ອງເດຍບໍ່ກ້າເຂົ້າໄປໃນເນາະ ຢ້ານເຂົາເຈົ້າບໍ່ໃຫ້ເຂົ້າຫັ້ນນະ ເພາະວ່າບໍ່ພໍ້ເຈົ້າຂອງ ພໍໄດ້ຂໍເຂົາເຈົ້າກໍ ເບິ່ງແຕ່ຄັນນາ ພໍ່ແມ່ພີ່ນ້ອງ ເບິ່ງແຕ່ຄັນນາ FC ຝັ່ງໄທ ໃຫຍ່ແຮງ ໃຫຍ່ອະລັງການອີ່ຫຼີ. ປາດ ຕອນນີ້ ອູ້ຍ ໄດ້ເຫັນແລ້ວກໍຮູ້ສຶກດີໃຈ ຕື່ນເຕັ້ນ ເກັບອາການບໍ່ຢູ່ ພໍ່ແມ່ພີ່ນ້ອງເອີຍ. ຕອນນີ້ນ້ອງເດຍກໍຊິໄດ້ຂໍໂຕລາໄປພຽງສ່ຳນີ້ເນາະ ກໍຝາກພໍ່ແມ່ພີ່ນ້ອງເຂົ້າມາແລ້ວກໍຢ່າລືມກົດໄລກົດແຊ ແລ້ວກໍກົດກະດິ່ງແຈ້ງເຕືອນເນາະ ຢ່າລືມກົດຊຸບເປີແຕັງໃຫ້ນ້ອງເດຍແດ່ເດີ. ສະບາຍດີ ບາຍບາຍ.